Prime Minister Sonexay Siphandone emphasized the deep-rooted friendship and mutual support between Laos and China, underscoring China's historical role in Laos nation building. ເຖິງການພົວພັນລາວ ແລະ ຈີນ. In exclusive interview with China Central Television, Prime Minister Sonexay Siphandone emphasized the deep-rooted friendship and mutual support between Laos and China, underscoring China's historical role in Laos national building. ການເມືອງ ຄວາມໝັ້ນຄົງ. Prime Minister Sonexay Siphandone said, as friendly neighbors, Laos and China share a traditional friendship with sincerity and mutual support. Prime Minister Sonexay also highlighted the significance of China-Laos ties by referring to China's contribution in the founding of his country. The Prime Minister said, speaking of Laos-China relations, we are pleased to see that ລາວ ແລະ ຈີນ ກໍຖືວ່າເປັນເພື່ອນນອກຈາກບ້ານໃກ້ເຮືອນຄຽງແລ້ວ ກໍເປັນເພື່ອນຮ່ວມອຸດົມການສັງຄົມນິຍົມດຽວກັນ. ສະນັ້ນ ບົນຈິດໃຈດັ່ງກ່າວນີ້ ສອງພັກສອງລັດ ແລະ ປະຊາຊົນສອງຊາດ ກໍໄດ້ມີການພົວພັນທີ່ເປັນມູນເຊື້ອທີ່ດີ. ຕົວຢ່າງຄືສະໄໝຕໍ່ສູ້ກູ້ຊາດ ໃນເມື່ອກ່ອນ ພັກລັດ ແລະ ປະຊາຊົນລາວ ກໍໄດ້ຮັບການສະໜັບສະໜູນຢ່າງຈິງໃຈ ໂດຍບໍ່ໄດ້ຮຽກຮ້ອງຄ່າທົດແທນໃດໆ ຈາກພັກລັດ ແລະ ປະຊາຊົນຈີນອ້າຍນ້ອງ ໃຫ້ການສະໜັບສະໜູນ ຈຶ່ງເຮັດໃຫ້ພາລະກິດການປະຕິວັດປົດປ່ອຍຊາດຂອງ ສປປ ລາວ ໃນເມື່ອກ່ອນ ຖືວ່າໄດ້ຮັບໄຊຊະນະ ແລະ ສະຖາປະນາ ສປປ ລາວ ໃນປັດຈຸບັນນີ້. Then he talked about his understanding of building a community with a shared future between the two nations. ເປັນຕົ້ນລາວກັບຈີນເປັນປະເທດ ບໍ່ພຽງແຕ່ເປັນປະເທດບ້ານໃກ້ເຮືອນຄຽງເທົ່ານັ້ນ ແຕ່ວ່າເປັນເພື່ອນມິດທີ່ດີເນາະຕໍ່ກັນ ຕາມຂອບຮ່ວມມືຮອບດ້ານໝັ້ນຄົງຍາວນານ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ. ສິ່ງດັ່ງກ່າວນີ້ມັນກໍສອດຄ່ອງກ່ຽວກັບແນວຄິດລິເລີ່ມເນາະຂອງ ສປ ຈີນ ໂດຍແມ່ນເລຂາທິການໃຫຍ່ ປະທານປະເທດ ສີຈິ້ນຜິງ ກໍໄດ້ກຳນົດແນວທາງການພົວພັນຮ່ວມມືສາກົນແບບໃໝ່ເນາະ ໂດຍສະເພາະແມ່ນການປະຕິບັດແນວຄິດລິເລີ່ມໜຶ່ງແລວໜຶ່ງເສັ້ນທາງໃນປັດຈຸບັນນີ້. ສປປ ລາວ ພວກເຮົາກໍຖືວ່າໄດ້ຕັ້ງໜ້າເນາະ ເຂົ້າຮ່ວມມືກັບຝ່າຍຈີນໃນການປະຕິບັດນະໂຍບາຍດັ່ງກ່າວ, ເຊິ່ງສາຍພົວພັນດັ່ງກ່າວນີ້ຖືວ່າໄດ້ຖືກຍົກລະດັບຂຶ້ນສູ່ລະດັບສູງ